ກ່ອນ ທີ່ໂອນເງິນຈາກບີຊີວັນເຂົ້າແອັບຢູມັນນີ. ຄລິບນີ້ຈະມາສອນວິທີການເອົາເງິນອອກຈາກຢູມັນນີໄປສູ່ທະນາຄານ ຫຼືວ່າໂອນຈາກແອັບຢູມັນນີເຂົ້າສູ່ແອັບທະນາຄານ ບໍ່ວ່າຈະເປັນທະນາຄານການຄ້າ, ທະນາຄານເຈດີບີ, ທະນາຄານລາວຫວຽດ ຫຼືວ່າທະນາຄານມາໂລຮານ. ກ່ອນອື່ນໃຫ້ເຮົາໄປທີ່ແອັບຢູມັນນີ ຫຼືວ່າລັອກອິນເຂົ້າໄປ. ເມື່ອເຂົ້າມາໜ້າຕ່າງນີ້ແລ້ວ ໃຫ້ເຮົາກົດໂອນເງິນ. ຈາກນັ້ນເລືອກໂອນເງິນຫາທະນາຄານ. ເມື່ອກົດເຂົ້າມາແລ້ວບໍ່ພົບຂໍ້ມູນ ໃຫ້ເຮົາກົດກັບອອກໄປ ແລ້ວກົດເຂົ້າມາອີກຄັ້ງ. ມັນກໍຈະໂຊທະນາຄານທີ່ເຮົາສາມາດໂອນເງິນອອກໄປໄດ້. ໃນທີ່ນີ້ຂ້ອຍຈະເລືອກເປັນທະນາຄານເຈດີບີ. ເມື່ອກົດເລືອກທະນາຄານເຈດີບີແລ້ວ ມັນກໍຈະມີບັນຊີທະນາຄານ, ຈຳນວນເງິນ ແລະກະເນື້ອໃນ. ສຳລັບຕົວຢ່າງນີ້ແມ່ນຂ້ອຍເຄີຍໂອນຜ່ານມາແລ້ວ. ຂ້ອຍຈະເລືອກຕິກໂອນ ຫຼືວ່າຕິກໃສ່ຊື່ທີ່ຂ້ອຍເຄີຍໂອນ. ເມື່ອຕິກເລືອກຊື່ແລ້ວ ມັນກໍຈະສະແດງຊື່ ແລະກະບັນຊີທະນາຄານ. ຈຳນວນເງິນທີ່ເຮົາປ່ຽນແປງ ຫຼືວ່າປ່ຽນເອົາຕາມຈຳນວນເງິນທີ່ເຮົາຕ້ອງການໂອນອອກ. ສ່ວນເນື້ອໃນເຮົາກະຂຽນໃສ່ຕາມທີ່ເຮົາຕ້ອງການ ຫຼືວ່າຢາກຂຽນເນື້ອໃນແບບໃດກໍໃສ່ກໍໄດ້. ເມື່ອພິມສຳເລັດໝົດແລ້ວ ໃຫ້ເຮົາກົດໂອນ ຫຼືວ່າການໂອນ. ລະບົບກໍຈະເຂົ້າມາສູ່ໜ້າຕ່າງນີ້. ໃຫ້ເຮົາພິມລະຫັດຜ່ານ. ລະຫັດຜ່ານຕົວນີ້ແມ່ນລະຫັດຜ່ານທີ່ເຮົາຕັ້ງຢູມັນນີ ຫຼືວ່າລະຫັດຜ່ານໃນການລັອກອິນເຂົ້າຢູມັນນີນັ້ນ. ກົດສືບຕໍ່. ຈາກນັ້ນລໍຖ້າໂອທີພີສົ່ງມາຫາເຄື່ອງເຮົາ ຫຼືວ່າຂໍ້ຄວາມສົ່ງມາຢືນຢັນ. ເຮົາກໍພິມຂໍ້ຄວາມເຂົ້າໄປ. ພຽງເທົ່ານີ້ ການໂອນກໍຈະສຳເລັດ. ມັນກໍຈະເຂົ້າມາສູ່ໜ້າຕ່າງນີ້. ມັນກໍຈະເຂົ້າມາສູ່ໜ້າຕ່າງນີ້. ເມື່ອມາຮອດໜ້າຕ່າງນີ້ແມ່ນສຳເລັດແລ້ວ. ມັນຈະບອກວ່າທຸລະກຳສຳເລັດ. ໃຫ້ເຮົາກົດກັບໄປ. ສຳລັບຄລິບສອນການໂອນເງິນຈາກຢູມັນນີໄປຫາທະນາຄານ ຂໍຈົບພຽງເທົ່ານີ້. ຂໍຂອບໃຈ.